ສະບາຍດີ FC ທັງຫຼາຍ, ມື້ນີ້ກໍພາ FC ເຂົ້າປ່າ. ມື້ນີ້ພາທຸກຄົນມາທີ່ຫ້ອງການ ມາທີ່ບ່ອນເຮັດວຽກມ່ວນໆນຳກັນເນາະ. ມື້ນີ້ທາງເຈົ້າໜ້າທີ່ ປກສ ນະ ຖືວ່າມີກິດຈະກຳມາຫຼິ້ນເປັນການຕອບຄຳຖາມກ່ຽວກັບລະບຽບຈະລາຈອນເນາະ, ແລ້ວກໍມີທັງເຄື່ອງໝວກກັນນັອກ ແລ້ວກໍເຄື່ອງນຸ່ງຈຳນວນໜຶ່ງມາແຈກ. ຢາກໄດ້ໝວກ ຢາກໄດ້ໝວກ ກໍຕ້ອງເອົາຄຳຖາມກ່ຽວກັບໝວກແນ່ເນາະ. ເຮົາກໍໄປຖາມວ່າ ເອົາ ແບບນີ້ ແບບນີ້ ຄຳຖາມກ່ຽວກັບໝວກເນາະ, ການໃສ່ໝວກມີຈັກຂັ້ນຕອນ? ປັບ ຄຳຖາມມາເນາະ, ການໃສ່ໝວກໃນລະບົບທີ່ຖືກຕ້ອງມີຈັກຂັ້ນຕອນ? ໃສ່ລະໝວກ ໃສ່ລະ ເອົາ ສາທິດເລີຍ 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 ຈັກຂັ້ນຕອນການໃສ່ໝວກເນາະ. ເຮັດຈັ່ງໃດ? ເວົ້າພ້ອມກັນ ໜຶ່ງ ສອງ ສາມ ເນາະ. ເອົາ ນຳເດີ ແກ້ມາແລ້ວ ແກ້ມາແລ້ວ. ເອົາ ໜຶ່ງ ເຮັດຈັ່ງໃດ? ເອົາ ສຶກສາ ເອົາ ສຶກສາກ່ອນ. ເຈົ້າ ເຈົ້າ ເບິ່ງໜ້ອຍໜຶ່ງ ເບິ່ງກ່ອນເນາະ ເບິ່ງກ່ອນເດີ ເນາະ. ເອົາ ເດີ ເອົາ ເດີ ເອົາ ເນາະ. ເອົາ ໜຶ່ງ ແລ້ວບອກເລີຍ ເອົາ ເອົາ ໜຶ່ງ ໄປໄຫນ? ຈັບໝວກຂຶ້ນມາ ຈັບໝວກຂຶ້ນມາ. ສອງ ເອົາຊື້ ເຈົ້າໃສ່ເລີຍ ໄດ້ໝວກເລີຍເນາະ ເອົາໃສ່ເລີຍ ຊື້ໝວກ ຊື້ໝວກ. ເອົາ ສາມ ສາຍຫຍັງ? ສາຍຮັດໝວກ ສາຍຮັດຄານ ສາຍຮັດຄານ. ມີອີກບໍ່? ແກ້ວ ເອົາແກ້ວແວ່ນລົງ. ຫ້າ ມີບໍ່? ມີແຕ່ສີ່. ວ້າຍ ມີແຕ່ສີ່ນີ້ຫວ່າ ຄືໜ້ອຍແທ້ຫວ່າ. ຫ້າ ເອົາບົດອອກ. ຫ້າ ເອົາບົດອອກ ບົດບໍ່ໄດ້ເນາະ. ຖືກບໍ່ນີ້ ໝັ້ນໃຈບໍ່? ໝັ້ນໃຈໜ້ອຍໜຶ່ງວ່າຊັ້ນ ຊິໄດ້. ໂອ້ຍ ຜູ້ໃດຂຶ້ນໜ້ອຍເດ້ ເອົາຊື້ຈ້າງໄປເດ້ ໄດ້ເນາະ. ຖືວ່າມັນກໍຊິສອງ ເຮັດໄດ້ເລີຍເນາະ ເປັນເນາະ ເຈົ້າກໍຕັ້ງໃຈເອົາມາເບິ່ງ ຖາມເບິ່ງນຳກັນເນາະ ຂັ້ນຕອນທີ່ຖືກຕ້ອງເນາະ. ເວົ້າໃຫ້ຄືນ ເວົ້າໃຫ້ຟັງໄດ້ນານເນາະ. ໜຶ່ງ ຫຍັງ? ເອົາລອງກັບສິ່ງທີ່ເຮົາ ໜຶ່ງ ການເຊີງໝວກກັນກະທົບທີ່ຖືກຕ້ອງ ມີຫ້າຂັ້ນຕອນຄື ໜຶ່ງ ຫງາຍໝວກຂຶ້ນໂດຍເອົາສາຍຮັດຄານ ກາງອອກທາງນອກ. ສອງ ຍົກໝວກກັນກະທົບຂຶ້ນແລ້ວສຸມເຊີຫົວປະມານກາງຫົວ. ສາມ ປ່ອຍໝວກລົງແລ້ວໃຫ້ສ່ວນທີ່ປົກປ້ອງໜ້າຜາກຢູ່ເທິງຄິ້ວໜ້ອຍໜຶ່ງ. ສີ່ ເຊີລັອກສາຍຮັດຄານໂດຍແໜ້ນພໍດີ. ຫ້າ ກວດຄືນວ່າມັນພໍດີກັບຫົວ ແລະ ຢູ່ໃນສະພາບທີ່ຖືກຕ້ອງແລ້ວຫຼືບໍ່. ບໍ່ລອດຈັກຂັ້ນຕອນ. ວ້າ ມີຢູ່ສີ່ຢູ່ ມີຫ້າເນາະ ໄປເນາະ ໄປເລີຍ. ແມ່ນບໍ່ ເວົ້າຊິຖືກບໍ່ເນາະ. ເບິ່ງ ຕົບມືຊົມເຊີຍເນາະ. ດຽວສາທິດໃຫ້ມັນເນາະ. ຢູ່ໃນນີ້ນະເນາະ ຄວາມເປັນຈິງມັນກໍຕ້ອງແມ່ນອັນນັ້ນແຫຼະເນາະ. ເຮົາຫງາຍຂຶ້ນໄປຫຍັງ ກວດກາເບິ່ງເດ້ ເທື່ອມີແມງມອດ ມີຫຍັງມາເຮັດໄປຕອດຫົວເຮົາເຮັດຈັ່ງໃດເນາະ. ຫຼັກໆ ຄືໃສ່ເນາະ ສຸດລົງນີ້ແຫຼະ ສຸດລົງໃນຂັ້ນຕອນນີ້ນີ້ ກາງພໍດີນີ້ແມ່ນໂຕນີ້ແຫຼະເນາະ. ເພື່ອບໍ່ໃຫ້ມັນ ຄັນບໍ່ ກັບຊິເຮົາບໍ່ເຫັນນີ້ເນາະ ເອົາໃຫ້ມັນພໍດີເນາະ ກາສາຍ ແລ້ວນີ້ເອົາແວ່ນມາເນາະ. ໃຫ້ບໍ່ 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 ໃຫ້. ທຳເລີ ຄົນທີ່ມາທຳເລີ ຖືວ່າເປັນຄົນບ້ານໂພນໄຊ ຕາດສະເລີດ. ໂອ້ ຕາດສະເລີດ ສະແດງວ່າບໍ່ມີຫຍັງກົວເນາະ. ບໍ່ ມາທຳເລີ ກັບໄປສະເລີດດີກວ່າ. ດຽວໆ ສ້າງຄອບຄົວແລ້ວ. ເຈົ້າ ສ້າງແລ້ວ. ສ້າງແລ້ວ. ບໍ່ແມ່ນຫຍັງນີ້. ເອີຍ ບໍ່ແມ່ນ. ໂອ້ ເອົາແລ້ວ ໝັ້ນໃຈແລ້ວ ເຫັນລູກຄ້າເລີຍ. ໂອ້ ເອົາ ຕໍ່ໄປ. ສະບາຍດີ. ເຮົາ ວາດີ ແກ້ວໄຊ ມະນີພອນ ອາຍຸ 30 ປີ. ຖິ່ນຖານບ້ານເກີດຢູ່ທາງເມືອງຮາວ. ເມືອງຮາວ. ເຈົ້າ ສ້າງຄອບຄົວລະ? ຮະ? ສ້າງຄອບຄົວລະຫວາ? ສ້າງແລ້ວ. ສ້າງແລ້ວນີ້ ບໍ່ແມ່ນທີ່ຢູ່ຂ້າງນີ້. ໂອ້ ແລ້ວຕໍ່ໄປ. ເຈົ້າ ສະບາຍດີ. ເຮົາ ພັນຕີ ໄລຫົວລາວີ ບ້ານເກີດຢູ່ບ້ານມີສຸກ ເມືອງສະເລີດ ແຂວງຫົວພັນ. ບໍ່ຖາມເລີຍເນາະ ຖາມພໍເນາະ ແຕ່ວ່າຊິຖາມຄື ເພາະວ່າເຮົາເຈົ້າຊິຖາມຄືເນາະ ຖາມຄອບຄົວໄດ້ຂະໜາດໃດ ທີ່ຂໍເລັກໆນ້ອຍໆ ເມຍຊັ້ນໃຫຍ່ກວ່າໝູ່ຮອດເຮືອນນີ້ສະລຸຍ. ເນາະ ຮອດເຮືອນບໍ່ສະລຸຍເນາະ. ໂອ້ ເປັນໄດ ເອົາດອກເນາະ ຕ່າງຄອບຄົວຄື ໂອ້ ໄປຊວນແຕ່ວ່າແບບກົດດັນເນາະ ສະບາຍໆ. ເອົາ ນ້ອງສາວ. ຂ້າພະເຈົ້າຊື່ນາງນາວັນ. ໂອ້ຍ ຊັ້ນໜຶ່ງ. ຊັ້ນໜຶ່ງເນາະ. ຊັ້ນໜຶ່ງ. ຖິ່ນຖານບ້ານເກີດແມ່ນຢູ່ບ້ານດູ່. ສະຖານະແມ່ນໂສດ. ໂສດ ແຕ່ໂສດນີ້ນະ ຖ້າຜູ້ໃດມີສາຍຕາເລັງໄວ້ເດີ. ໃຜຊິຕອບກ່ອນ? ຄຳຖາມ ເມື່ອຂັບລົດເຂົ້າສູ່ທາງແຍກນີ້ ຄວນເຮັດແນວໃດ? ໝູ່ໝາ ມີຄຳຖາມ ເຮົາຕອບໄປພ້ອມ. ງ່າຍໆ. ເຈົ້າຂໍຕອບເລີຍບໍ່? ຂໍຕອບເລີຍ. ເອົາເຊີນ. ກ່ອນອື່ນໝົດ ເຮົາຕ້ອງເບິ່ງທາງໜ້າ ທາງຫຼັງ ທາງຊ້າຍ ທາງຂວາ ແລ້ວຈຶ່ງລ້ຽວ. ຊ້າຍ ຂວາ ທາງຫຼັງ ມັນກໍຊິບໍ່ເສຍເວລາ ຟ້າວຊະ ແມ່ໃຊ້ຊື່ເພື່ອ ແບບນີ້ແມ່ນເຮົາຕ້ອງໄລ່ຕາລ້ຽວ. ໄລ່ຕາລ້ຽວ. ແມ່ນ. ອ້າວ ແມ່ນວ່າເບິ່ງເດີ ມີໄດ້ອ່ານເບິ່ງຄຳຕອບ ມີຄຳຕອບຢູ່ໃນ ຂໍ້ໃດ? ແລະ ເມື່ອຂັບລົດເຂົ້າສູ່ທາງແຍກນີ້ ໝາຍເນາະ ເຂົາວ່າເຮັດຈັ່ງໃດ? ຕອບຄຳຖາມ. ຜ່ອນຄວາມໄວລົງແລ້ວລ້ຽວຂວາຢ່າງຊ້າ ໆ. ຢ່າງຊ້າໆ ລ້ຽວຂວາຢ່າງຊ້າໆ. ອັນນີ້ແມ່ນປ້າຍຫຍັງ? ປ້າຍຫຍັງ? ປ້າຍລ້ຽວ. ປ້າຍລ້ຽວ. ປ້າຍຢຸດ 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 ເອົາປ້າຍອັນນີ້ນະ ປ້າຍ ເພິ່ນຂີ່ໄດ້ບໍ່? ເພິ່ນເຮັດຂີ່ຫຍັງ? ເອົາໄປຊ່ວຍໄດ້ເດ້ ຊ່ວຍເອົາ ຊ່ວຍ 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 ເອົາ ເອົາ ແມ່ນ ໄປ ໄປ ໂຕເສັ້ນນັ້ນຈະເປັນວ່າຫ້າມລ້ຽວຂວາ. ຫ້າມລ້ຽວຂວາ. ເຈົ້າ. ເນາະ ຈື່ເດີ ຫ້າມລ້ຽວຂວາເດ້ ເດ້ ຜົມຂີ່ຢູ່ ໃຫ້ລ້ຽວຂວາເນາະ ຊິໄປທາງໃດກໍຫ້າມລ້ຽວຂວາ. ເອົ້າ ໄປກັບເຊີ ໄປກັບ ເອົາ ລອງເລືອກຄຳຕອບດູ ກໍໄດ້ຖືກ ກໍ ຂໍໄຂ່ ກໍ ຂໍໄຂ່ຖືກ ແມ່ນ ແມ່ນບໍ່? ຂໍໄຂ່ກໍຖືກ ຂໍໄຂ່ກໍຖືກອີກ ຊິຖືກກໍສຸດຍອດເລີຍ. ເອົາເບິ່ງຄຳສະເຫຼີຍເນາະ ປັບ ກໍເນາະ ຢຸດລົດກ່ອນແລ້ວຈຶ່ງໄປຊື່ ຫຼື ລ້ຽວຊ້າຍກ່ອນທີ່ປ້າຍຫ້າມລ້ຽວຂວາເນາະ. ເອົາ ຕໍ່ໄປ ຄຳຖາມມາ ປັບ ເຂົ້າສູ່ທາງວົງວຽນຂ້າງໜ້າ ຜູ້ຂັບຂີ່ຄວນເຮັດຈັ່ງໃດ? ເຄີຍຂີ່ລົດເຂົ້າເມືອງບໍ່? ເຫັນບໍ່ ວົງວຽນຢູ່ຫ້ວຍແກ້ວ ສົມມຸດວ່າຢູ່ຫັ້ນຂີ່ໄປ ໂທມາ ນີ້ມີຄຳຕອບໃຫ້ ຢູ່ໃນຫັ້ນເລືອກ ອ່ານເບິ່ງເອົາ ເຂົາໃຫ້ຂໍ້ໃດຖືກ ຄິດວ່າຂໍ້ໃດເປັນຄຳຕອບ ເນາະ ວົງວຽນນີ້ໄດ້ທົດສອບໄດ້ນີ້ນະ. ເປັນຫຍັງຄືວ່າທົດສອບໄດ້ນີ້? ເພາະວ່າຄຳຖາມນີ້ແມ່ນຄຳຖາມສອບເສັງໃບຂັບຂີ່ ຄຳຖາມສອບເສັງໃບຂັບຂີ່ປະເພດຕ່າງໆ. ເຈົ້າ ເນາະ ຂໍ້ຄວາຍ ຂໍ້ຄວາຍ ແລ່ນອ້ອມວົງວຽນຕາມທິດຂອງລູກສອນ ປ່ອຍໃຫ້ລົດໃນວົງວຽນໄປກ່ອນ ຖືກບໍ່? ຖືກ ຖືກບໍ່? ເອົາເບິ່ງເລີຍ ປັບ ຖືກຕ້ອງເນາະ ແນ່ ສະແດງວ່າເກັ່ງ ຕົບມືຊົມເຊີຍ ເອົາ ໃຫ້ຜູ້ເປັນຜົວຕອບບັດນີ້ ຜົວເມຍຕອບຖືກບໍ່ ຖືກບໍ່ ຖ້າບໍ່ຖືກເລີຍເດີ ມີລົງໂທດເດີ ບໍ່ຖືກເດີ ເລີຍເດີ ຄຳຖາມມາ ໃນມື້ທີ່ເປັນວັນຄູ ເຈົ້າສາມາດຈອດລົດໄວ້ຢູ່ໜ້າປ້າຍນີ້ໄດ້ບໍ່? ມາອີກແລ້ວ ຜູ້ມາປັບ ເນາະ ອ່ານຄຳຖາມດີໆເນາະ ໃນມື້ທີ່ເປັນວັນຄູ ເຈົ້າສາມາດຈອດລົດໄວ້ຢູ່ໜ້າປ້າຍ ຄືແນວນີ້ໄດ້ບໍ່? ຄວາມໝາຍ ຈອດແນວນີ້ໄດ້ບໍ່? ມີສາມຄຳຕອບໃຫ້ເລືອກ ເອົາ ເຈົ້າບໍ່ໃຈດຳດອກ ໃຫ້ເລືອກເອົາເລີຍ ມັນມີໄດ້ ຂໍໄດ້ ຖ້າຂາຍເວລາ 7 ໂມງ ຂໍ ບໍ່ໄດ້ ເອົາ ໄດ້ຫຼືບໍ່ໄດ້ ເນາະ ຈອດຢູ່ໜ້າປ້າຍ ນີ້ປ້າຍ ຈອດຢູ່ໄດ້ ເອົາ ໄດ້ບໍ່? ເຈົ້າ ໄດ້ ໄດ້ເນາະ ຖືກບໍ່ ຜິດ? ຖືກ ເນາະ ຖືກຫຼືຜິດ? ຖືກ ແມ່ນບໍ່? ມັນຖືກ ມັນຖືກ ໄດ້ເນາະ ເປັນຫຍັງຈຶ່ງວ່າໄດ້? ມີເຫດຜົນບໍ່? ເຈົ້າຊິວ່າຫຍັງເນາະ ການຈອດຢູ່ໜ້າປ້າຍເປັນໄດ້ ປ້າຍມີຜົນສັກສິດຈາກໃສ? ຫຼັງປ້າຍ ອັນນີ້ເຮົາຈອດດ້ານໜ້າປ້າຍ ປ້າຍມີຜົນສັກສິດນັບແຕ່ໃນຊຸມເປັນປ້າຍເນາະ ເຮົາຈອດຢູ່ໃສ ແຕ່ປ້າຍມີຜົນສັກສິດທາງດ້ານກົດໝາຍ ທຸກໃສ່ກະດາດຈອດໄດ້ ຫຼັງປ້າຍເນາະ ເອົາ ສຸດເດັດເດີ ຕໍ່ໄປ ຄຳຖາມມາ ປັບ ປ້າຍທີ່ເປັນປ້າຍຫ້າມຜູ້ຂັບຂີ່ເຮັດຈັ່ງໃດ? ຕຶ๊ບ ມີຄຳຕອບໃຫ້ເລືອກເປັນສາມຂໍ້ ເອົາ ປ້າຍນີ້ແມ່ນຫ້າມຜູ້ຂັບຂີ່ແນວໃດ? ຫ້າມຫຍັງ? ເອົາ ເຫັນແລ້ວ ຕາເລີຍ ຈັບໂຈນໄດ້ລະ ຈັບໂຈນໄດ້ລະ ເວລາ ເຊື່ອແລ້ວ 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 ໃຫ້ບອກເດ້ ໃຫ້ບອກເດ້ ເຫັນໄດ້ ໃຫ້ບອກ ຊັ້ນເຮົາກໍເສຍປຽບເນາະ ເອົາ ວ່າຈັ່ງໃດ ປ້າຍນີ້ເນາະ ຖ້າເສັງໃບຂັບຂີ່ນະ ເຈີຄຳຖາມເນາະ ເສັງໃບຂັບຂີ່ລົດຈັກ ເຈີຄຳຖາມນີ້ນະ ແຕ່ຕ້ອງຊອກໄປ ຂໍ້ ກ ຂໍ້ ກ ເອົາ ອ່ານພ້ອມແມ່ ຫ້າມຢຸດ ແລະ ຫ້າມຈອດຢູ່ບ່ອນປ້າຍນີ້ ຫ້າມຢຸດ ແລະ ຫ້າມຈອດຢູ່ບ່ອນປ້າຍນີ້ ຖືກຫຼືຜິດ? ຜິດຢູ່ ມັນກະຖືກກະຜິດຢູ່ ມັນບໍ່ໝັ້ນໃຈ. ເອົາ ໝັ້ນໃຈບໍ່? ອ່ານຄັກໆ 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 ຂໍຕອບຄືນໄດ້ບໍ່? ເອົາໄປ ຂໍໄຂ່ ຂໍໄຂ່ອີກແລ້ວ ມີຄົນບອກແລ້ວນີ້ ນ້ອງສາວບອກໃຫ້ເຮັດປັນກັນຍຸ້ງເດີ ເຮັດປັນກັນຍຸ້ງເດີ. ໂອ້ ບໍ່ບອກເລີຍເນາະ ເອົາ ສຸດເສີດເດີ ສັ່ງການ ຂໍອະນຸຍາດເນາະ ເພິ່ນມອບເສື້ອທ່ານເນາະ ຂໍເຊີນທ່ານ ມອບເສື້ອໃຫ້ເລີຍ ລາງວັນເດີເຈົ້າ. ເດີ ສຽງງາມເນາະ. ໂອ້ ແຜດີເດີ. ເຈົ້າໄດ້ບໍ່ໄດ້ທາງນີ້ ໄດ້ບໍ່ໄດ້ ໃຫ້ໃຈ ໃຫ້ມາ ເອົາ ລົບກວນ ລົບກວນຫົວໜ້າ ຜູ້ການເຮົາ ຖ່າຍຮູບໃຫ້ແດ່. ເອົາ ສົ່ງເສື້ອແດ່ ງາມແທ້ ຄັກດີອັນນີ້ເນາະ. ຢ່າໄປລົງຂ່າວ ຢ່າໄປລົງຂ່າວນະ. ເຊີນເນາະ ຂອບໃຈຫຼາຍໆ. ອັນນີ້ທາງທີມງານມອບໃຫ້ຫົວໜ້າ. ໂອ້ຍ ຫົວໜ້າຢາກຈັກສາມຄຳຖາມເນາະ. ບໍ່ຕອບ.